ທຸກຄົນ ເຈີແລ້ວທຸກຄົນ ສອງອັນທຸກຄົນເດີ. ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ພໍ່ໆ ແມ່ໆ ທັງຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ກັບບ້ານມາແຕ່ສວນ ບໍ່ໄດ້ຖ່າຍຄລິບໄປສວນທຸກຄົນ. ມື້ນີ້ວ່າຊິເກັບເຫັດມືຕາມທາງ ຊິໄດ້ບໍ່ຈັ່ງໃດ ໄປລຸ້ນໄປຊົມເບິ່ງທຸກຄົນເດີ ຊິໄດ້ບໍ່ ຫຼືບໍ່ໄດ້ກ່ອນ. ເອົ້າ ກ່ອນເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຖ້າຜິດພາດປະການໃດ ຂໍໂທດຂໍອະໄພ ບໍ່ວ່າຫຼາຍຢ່າງທຸກຄົນເອີຍ. ໄປເຈີຂ້ອຍຢູ່ທີ່ກອງເຫັດພຸ້ນລະ. ຮອດແລ້ວທຸກຄົນເອີຍ ອັນນີ້ນະທຸກຄົນ ເຫັດຟາງ ວ່າງ່າຍຊະ ອັນນີ້ທຸກຄົນເດີ ປະມານນີ້ລະ ນີ້ທຸກຄົນເດີ ເຫັດກໍບໍ່ຫຼວງບໍ່ຫຼາຍປານໃດ ສະເອົາ. ອັນນີ້ທຸກຄົນນະ ແມ່ນນັ້ນລະ ເຫັດນຳເບິດທຸກຄົນເດີ. ທຸກຄົນເດີ ດອກບໍ່ໃຫຍ່ທຸກຄົນເດີ ເຫັດເຜິ້ງ ປະມານນີ້ເດີທຸກຄົນເດີ. ນີ້ ນີ້ທຸກຄົນເດີ ມີຢູ່ບໍ່ຈັ່ງໃດ? ດອກໃຫຍ່ ນີ້ນະ ອ້າວ ໃຫຍ່ລະເວີຍ. ນີ້ ນີ້ທຸກຄົນເດີ ໄດ້ໜ້ອຍຫຼາຍບໍ່ຮູ້ຈັກ ຮູ້ແຕ່ຊິສະເດີທຸກຄົນເດີ. ນີ້ດອກໃຫຍ່ເວີຍ ໃສ ດອກໃຫຍ່ທຸກຄົນນະ. ປີນເອົາ ໄດ້ທຸກຄົນເດີ ເອົາມືອອກ ໄດ້ໜ້ອຍຫຼາຍປານໃດກໍຍັງບໍ່ທັນຮູ້ທຸກຄົນ. ໄປຮ້ານນີ້ແລ້ວໄປຮ້ານນັ້ນ. ນີ້ແຫຼະທຸກຄົນເອີຍ. ດອກງາມໆ ງາມນ້ອຍໆ ເລັກໆ. ບໍ່ມີທຸກຄົນ ຫາກິນຕາມກອງຟາງກໍແບບນີ້ແຫຼະທຸກຄົນ. ເບິດລະ ຍ່າງຕໍ່ ຮອດຮ້ານບໍ່ລະ ຈຶ່ງໄດ້ມີບໍ່ ບໍ່ມີ ໝານຫຼືບໍ່ໝານ ເຫັດໄດ໋ທຸກຄົນເດີ. ຫາກິນຕາມກອງເຜິ້ງມື້ນີ້ ກອງຟາງ ກອງເຜິ້ງ ປະມານນີ້ນະ ເອົາວ່າເຜິ້ງຊະໄປ. ເກັບຜັກພ້ອມທຸກຄົນເດີ ຖືວ່າຫາກິນມື້ຕາມທາງ ວ່າງ່າຍຊະ ມາໄຮ່ມາສວນ ຫາແມ່ນຫຍັງ ເກັບເອົາຜັກ ເອົາຫຍັງຍ່າງແຖວນີ້ທຸກຄົນເດີ. ຍ່າງໄປປາຂາວເອົາບໍ່? ຮອດທົ່ງນາລະບາດນີ້ ໃກ້ຈະຮອດກອງຟາງລະ ຫາກິນຕາມທົ່ງນາມື້ນີ້. ຮອດແລ້ວທຸກຄົນ ບາດນີ້ ຮອດຈຸດໝາຍປາຍທາງແລ້ວບາດນີ້ນະ. ອັນນີ້ ເກັບໄດ້ທຸກຄົນນະ ເບິ່ງຊິໄດ້ຫຼາຍ ຄືຊິໄດ້ຫຼາຍຢູ່ທຸກຄົນນະ. ປາໂທ້ ຫຼາຍທຸກຄົນ. ນີ້ທຸກຄົນນີ້ ປະມານນີ້ທຸກຄົນເອີຍ ນີ້ລະເຫັດ. ມີດອກນ້ອຍດອກໃຫຍ່ ມີດອກເລັກດອກໃຫຍ່ ດອກໃຫຍ່ ນີ້ລະທຸກຄົນ. ນີ້ລະ ຂອງກິນຂອງຄົນບ້ານນາ ນີ້ລະ ມີບໍ່ແຖວນີ້ ສະຫານີ້ລະທຸກຄົນເດີ ສະຫາຂີ້ນີ້ໄດ໋ ນີ້ ໂອ້ ເປັນຕາພາງໝົດ. ຄົນເດີ. ມັນບໍ່ໄດ້ຫອມ. ຫຼາຍຄົນຄືອາດຈະຮູ້ດອກເຫັດອັນນີ້ທຸກຄົນເດີ ກໍອາດຈະບໍ່ອະທິບາຍດອກ ເພາະຢູ່ທີ່ໃດກໍມີ. ເປັນຈຸ່ມເປັນຈຸ່ມຢູ່ ແຕ່ດອກມັນບໍ່ໃຫຍ່ທຸກຄົນເດີ. ເນາະ ຕົວນີ້ເນາະ ດອກງາມຢູ່ເດ້ທຸກຄົນເດ້ ແຕ່ມັນບໍ່ຫຼາຍທຸກຄົນ ເຂົາບໍ່ຫຼາຍເດ້ ເຂົາເກີດບໍ່ຫຼາຍ. ເຫັດເຟືອງ ເຫັດເຟືອງ. ທີ່ໃດເນາະ ແຕ່ວ່າດອກໃຫຍ່. ດອກກໍໃຫຍ່ຢູ່ທຸກຄົນ ສາມດອກ ສີ່ດອກ. ຈັກໄປສັ່ງອຸກທຶກນ້ອງໆ ທຸກຄົນເດີ. ຈັກໄປສັ່ງຄົບເບິດ. ເຫຼັກໂພດ ກາຍເຫຼັກກາຍຫຍັງເນາະ ເຂົາຄົງເປັນໄຂ້ທຸກຄົນ ນ້ອຍເກີນເນາະ. ໄດ້ ໂອ້ຍ. ເກັບເຫັດທຸກຄົນເອີຍ ເຫັດເຟືອງ ເຫັດຟາງ ດອກໃຫຍ່ເນາະ. ດອກງາມທຸກຄົນ ແຕ່ບໍ່ເຍອະເດ້ທຸກຄົນ ບໍ່ຫຼາຍເດ້. ໄດ້ຈັກຖ້ວຍຈັກໃດນີ້ກໍໂອເຄນະ. ດອກເລັກໆ ເລັກແທ້ເລັກວ່າ. ຊິເດີ ບໍ່ມີທຸກຄົນ ເບິດລະບໍ່? ໄວແທ້ ເບິດແລ້ວທຸກຄົນ ບາດນີ້ ເບິ່ງສະຫຼຸບທຸກຄົນເອີຍ ຖືວ່າຫາກິນເລາະບ້ານກໍປະມານນີ້ແຫຼະທຸກຄົນ. ປາດໂທ້ ທັງຜັກທັງຫຍັງທຸກຄົນເອີຍ ສ່ຳນີ້ລະໄດ໋ ຖືວ່າພໍໄດ້ຢູ່ໄດ້ກິນທຸກຄົນເອີຍ. ມີແຕ່ເລາະເມືອນຳທາງທຸກຄົນເອີຍ ຄັນໄດ້ແລ້ວກະໄດ້ ຄັນບໍ່ໄດ້ແລ້ວກະເມືອໄດ້ ປະມານນີ້ທຸກຄົນເອີຍ. ແວະມາຫາເຫັດຂ້ອນຖັງທຸກຄົນເດີ ມີບໍ່ຈັ່ງໃດ? ໄມ່ມີວ່າ. ໂອ້ໂຫ ເດ້ທຸກຄົນ ເຫັດຂ້ອນຖັງນີ້ ບ້ານຂ້ອຍເອີ້ນເຫັດຂ້ອນຖັງທຸກຄົນເດ້. ອັນນີ້ດອກແບບນີ້ທຸກຄົນເດ້ ງາມນະ. ເອົາໄປຫາຕໍ່ບາດນີ້ ເດ້ທຸກຄົນເດ້ ໄດ້ສອງດອກ. ໄດ້ເອົາຟ້າຈີ່ມາທຸກຄົນ. ເສຍດາຍທຸກຄົນ. ບັນຍາກາດດີໆ ທຸກຄົນເດີ. ໂອ້ ພາບບໍລິສັດທຸກຄົນເດີ. ໃຫຍ່ດີຢູ່ທຸກຄົນເດີ. ເຫັດຂ້ອນຖັງທຸກຄົນເດີ. ບ້ານເພິ່ນຈະຮ້ອງເຫັດແນວໃດ ຂ້ອຍກໍບໍ່ຮູ້ຈັກ. ເຫັດໄຂ່ບໍ່? ອັນນີ້ທຸກຄົນ ເຈີແລ້ວທຸກຄົນເດີ. ສອງອັນທຸກຄົນເດີ. ນີ້ທຸກຄົນນີ້ ປ້າ ດອກງາມທຸກຄົນ. ເອົາ ໂອ້ ຄັກທຸກຄົນເດີ. ໄດ້ກິນເຫັດອັນນີ້ລະບາດຍາມແລງນີ້. ເອົາຕົວນີ້ທຸກຄົນນີ້ ດອກນ້ອຍດອກເລັກ. ນີ້ນະທຸກຄົນນະ ເບິ່ງເຮີ້ຍ ນີ້ທຸກຄົນເດີ ເຂົາເຈົ້າກໍຫາເຫັດຄືກັນທຸກຄົນເດີ ເຫຼັ້ມຫຼັງ ເຫຼັ້ມຫຼັງເພິ່ນທຸກຄົນ. ບໍ່ແມ່ນອັນນີ້ຮະ ຖືວ່າເບິດແລ້ວເດ້ບາດນີ້ທຸກຄົນເອີຍ ເຫັດກະທັງກໍຍັງກັດເກັບໄດ້. ເບິ່ງສະຫຼຸບຜົນງານຄັ້ງທີສອງບາດນີ້ ເບິ່ງ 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 ເຕັມກະຍັງອະຍະ. ອ້າວ ຄລິບນີ້ກະມາສ່ຳນີ້ກະ ເຂົ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄດ້ທຸກຄົນເດີ ຜິດພາດ.